ທີ່ເຊື່ອ 100% ວ່າເຄື່ອງສຳອາງທີ່ມີປ້າຍ Non Comedogenic ຈະບໍ່ອຸດຕັນ ເຈົ້າກຳລັງສ່ຽງຢູ່. ພວກເຮົາທຸກຄົນເຂົ້າໃຈວ່າຖ້າເປັນສິວຕ້ອງຊອກຫາຄຳວ່າບໍ່ອຸດຕັນຮູຂຸມຂົນ ຫຼື Non Comedogenic ເທິງສະຫຼາກໄວ້ກ່ອນ. ຄຳວ່າບໍ່ອຸດຕັນຮູຂຸມຂົນບໍ່ໄດ້ມີກົດໝາຍຄວບຄຸມຢ່າງເຂັ້ມງວດ 100%, ມັນເປັນພຽງການທົດສອບເບື້ອງຕົ້ນ. ເຖິງແມ່ນຈະມີປ້າຍ, ແຕ່ຖ້າໃນສ່ວນປະສົມຍັງມີສານບາງໂຕທີ່ຜິວເຈົ້າແພ້ງ່າຍເປັນພິເສດ ເຊັ່ນ ຊິລິໂຄນ ຫຼື ນ້ຳຫອມສັງເຄາະ, ສິວກໍຂຶ້ນໄດ້ຢູ່ຄືເກົ່າ. ຄົນທີ່ຜິວແພ້ງ່າຍຫຼາຍໆ ຫຼື ເປັນສິວງ່າຍ ຕ້ອງລະວັງສານເຫຼົ່ານີ້ເປັນພິເສດ, ເພາະມັນອາດເຂົ້າໄປສະສົມ ແລະ ເຮັດໃຫ້ເກີດສິວອຸດຕັນໄດ້. ດັ່ງນັ້ນ, ເຊົາເຊື່ອແຕ່ປ້າຍ, ໃຫ້ຝຶກອ່ານສ່ວນປະສົມ ແລະ ຖ້າເປັນໄປໄດ້ ໃຫ້ທົດສອບຜະລິດຕະພັນທີ່ແຂນກ່ອນໃຊ້ກັບໜ້າ. ການເບິ່ງແຍງຜິວທີ່ດີຄືການເປັນນັກສືບທີ່ສະຫຼາດ, ຮູ້ວ່າອັນໃດຄວນເຂົ້າສູ່ຜິວເຮົາ. ຢ່າໃຫ້ປ້າຍງາມໆມາຕົວະເຈົ້າ, ຜິວໃສໆມັນຕ້ອງເລີ່ມຈາກການເລືອກຜະລິດຕະພັນທີ່ອ່ອນໂຍນກັບຜິວເຮົາແທ້ໆ. ໃຜເຄີຍໃຊ້ Non Comedogenic ແລ້ວສິວຍັງຂຶ້ນຢູ່ ຫຼືວ່າໃຊ້ແລ້ວບໍ່ມີສິວເລີຍ, ຄອມເມັນມາບອກເອື້ອຍເດີ້.